ເພື່ອນທີ່ດີ ມີຈຳເປັນຕ້ອງລົມກັນທຸກວັນ, ມີຈຳເປັນຕ້ອງໄປກິນເຂົ້ານຳກັນທຸກວັນ, ມີຈຳເປັນຕ້ອງໄປຫາເດວທຸກວັນ. ນີ້ຄືເພື່ອນທີ່ດີ, ແຕ່ມີຈຳເປັນຕ້ອງວ່າສົມໜ້າກາກເຂົ້າມາຫາເຮົາ, ລັບຫຼັງເວົ້າແບບໜຶ່ງ, ຕໍ່ໜ້າເວົ້າອີກແບບໜຶ່ງ, ມີຄວາມລັບເຊິ່ງກັນແລະກັນ. ອັນນີ້ຄືບໍ່ແມ່ນເພື່ອນແທ້. ຖ້າເພື່ອນແທ້ ຕ້ອງເປັນຄົນທີ່ເປີດອົກ ແລະ ເອົາຄວາມຈິງໃຈເຂົ້າມາຫາເຮົາ, ບໍ່ມີຄວາມລັບເຊິ່ງກັນແລະກັນ, ມີພິເລີເວົ້າກັນມາຕົງໆ. ເວລາຍາມເຮົາສຸກ ຫຼືວ່າຍາມເຮົາທຸກ, ເພື່ອນຄົນນີ້ຈະຢູ່ຄຽງຂ້າງເຮົາສະເໝີ, ຈະບໍ່ຖິ້ມເຮົາໄປໃສໃນໂລກອັນວຸ່ນວາຍສັບສົນນີ້. ອັນນີ້ເຂົາເອີ້ນວ່າເພື່ອນແທ້. ຖ້າຜູ້ໃດເຈີເພື່ອນແບບນີ້ແລ້ວ ຢ່າຖິ້ມເຂົາ, ຮັກສາເຂົາໄວ້ໃຫ້ດີໆ. ອັນນີ້ຄືເພື່ອນແທ້ທີ່ຫາຍາກທີ່ສຸດ. ຝາກເປັນຂໍ້ຄິດ ແລະ ຝາກເປັນກຳລັງໃຈໃຫ້ທຸກໆຄົນ.